ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ສະບາຍດີຍາມເຊົ້າໆ ພີ່ນ້ອງເນາະ, ຫຼັງຈາກທີ່ຫ່າງຫາຍກັນໄປດົນພໍສົມຄວນເນາະ, ຫຼາຍສິບມື້ເລີຍແຫຼະ ບໍ່ໄດ້ລົງຄລິບ ບໍ່ໄດ້ລົງນັ້ນ ໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ກະພໍດີຊ່ວງນີ້ວຽກຄ່ອນຂ້າງແໜ້ນເລີຍເນາະພີ່ນ້ອງເນາະ, ວຽກຄ່ອນຂ້າງຫຼາຍໆ ແລ້ວກະສອງສາມສີ່ຫ້າມື້ນີ້ ພວກເຮົາກະມາບ້ານນ້ຳຍາວເນາະ, ບ້ານຂອງທາງສາວນີ ບ່ອນທີ່ວ່າພວກເຮົາເຮັດຮົ້ວເຮັດສວນຢູ່. ມື້ນີ້ກໍເລີຍຊິມາຖ່າຍນະ ອັບເດດໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມວ່າຕອນນີ້ນີ້ເປັນແນວໃດແລ້ວເນາະ, ສວນທີ່ເຮົາເຮັດໄວ້ນີ້ ຄືນບໍ່ ຫຼືວ່າບໍ່ຄືນບໍ່ ອອກແລ້ວບໍ່ ຫຼືວ່າຈັ່ງໃດເນາະ. ກະຊິມາອັບເດດໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມກັນໃນມື້ນີ້ເນາະ. ດຽວຊິເປັນແນວໃດກໍໄປເບິ່ງໄປຊົມພ້ອມໆກັນເລີຍພີ່ນ້ອງ. ນີ້ເນາະພີ່ນ້ອງເນາະ, ອັນນີ້ກໍຄືເປັນບັນຍາກາດຍາມເຊົ້າໆນະ ຢູ່ທີ່ເຂດບ້ານນ້ຳຍາວ ເມືອງຜາອຸດົມ ແຂວງບໍ່ແກ້ວເນາະພີ່ນ້ອງ. ອັນນີ້ກໍເວລາປະມານ 7 ໂມງເນາະ. ກໍບ່າວດຳຕື່ນມາແລ້ວກໍມານີ້ລະ ມາສວນເນາະ, ເອົານ້ຳມາຫົດຕົ້ນກ້ວຍເນາະ. ນີ້ທົ່ງໄຮ່ທົ່ງນາເນາະ, ເຂົ້າກໍກ່ຽວແລ້ວພີ່ນ້ອງເອີຍເນາະ. ນີ້ ເຂົ້າກ່ຽວມື້ວານກັບມື້ຊືນເນາະ, ສອງມື້ກ່ຽວ. ນີ້ ອັນນີ້ກໍຄືເປັນສວນຂອງເຮົາເນາະ, ຫຼັງຈາກຜ່ານໄປໄດ້ປະມານເທົ່າໃດແລ້ວວະ ອາທິດຫຼືສອງອາທິດເນາະ. ມື້ເຊົ້ານີ້ບ່າວດຳກະນີ້ ເອົາຄຸຕັກນ້ຳຕິວມາແຕ່ເຮືອນພຸ້ນລະ ມາຫົດຕົ້ນກ້ວຍເນາະພີ່ນ້ອງ. ພໍດີມື້ວານກັບນ້ອງເມກັບສາວນີ ເອົາຕົ້ນກ້ວຍນີ້ມາປູກເພີ່ມເນາະ, ເປັນກ້ວຍນ້ຳພີ່ນ້ອງເອີຍເນາະ. ນີ້ເນາະ ບ່າວດຳເອົາມາປູກອີກເຈັດຕົ້ນພີ່ນ້ອງ. ໄດ້ມາຮອບໃດກະຄ່ອຍປູກ ຄ່ອຍທະຍອຍປູກໄປເທື່ອລະໜ້ອຍ ເທື່ອລະໜ້ອຍເນາະ. ນີ້ ອັນນັ້ນປູກລະ ອັນນັ້ນກະເລີ່ມຄືນລະພີ່ນ້ອງ. ແລ້ວກະມື້ວານເອົາມາໃສ່ນີ້ຕື່ມ, ມື້ເຊົ້າບ່າວດຳກະເອົານ້ຳມາຫົດນີ້ລະເນາະ. ນ້ຳຢູ່ນີ້ກະບໍ່ມີແລ້ວພີ່ນ້ອງ, ກະເລີຍຕ້ອງໄດ້ຕັກຢູ່ແຕ່ເຮືອນພຸ້ນມາເນາະ. ນີ້ ລຽນແຖວນີ້ ບ່າວດຳຢາກໃສ່ມັນຫຼາຍໆ ສຳລັບກ້ວຍນະ, ກ້ວຍນ້ຳ ກ້ວຍນັ້ນນີ້ ຢາກໃສ່ໄປມັນຮອດພີ້ລະເນາະ. ປະມານແບບໃຫ້ມັນຫຼາຍໆຕົ້ນ ຢ່າງໜ້ອຍໆກະ 20 30 ຕົ້ນຊີ້ນະເນາະ. ແລ້ວກະອັນນີ້ກະຄືເປັນຕົ້ນສາລີຂອງເຮົາເນາະພີ່ນ້ອງເນາະ, ກະອອກແລ້ວພີ່ນ້ອງເນາະ, ແຕ່ມັນກະບໍ່ຄ່ອຍຊິງາມປານໃດເນາະ ເພາະວ່າຊ່ວງນີ້ນີ້ມັນຂາດນ້ຳພີ່ນ້ອງເອີຍເນາະ. ອັນນີ້ກະຄືເປັນສາລີຂອງເຮົາເນາະ, ເປັນເຂົ້າໂພດເນາະພີ່ນ້ອງເນາະ. ນີ້ຕົ້ນກ້ວຍຂອງເຮົາເນາະ ທີ່ເອົາມາເຈັດຕົ້ນພີ່ນ້ອງ ມາປູກມື້ວານກະໄດ້ທັງໝົດກະຄືປະມານຢູ່ສອງແຖວເນາະ. ແລ້ວສາລີຂອງເຮົາມັນມີບັນຫານຳມະເລັດພັນນະພີ່ນ້ອງ, ຄືທີແລກເນາະ ເຮົາຊື້ພັນຢູ່ເມືອງເນາະ ຢູ່ກ້າເມືອງຜາ ຄືເຂດບ້ານຂອງບ່າວດຳຫັ້ນແຫຼະ ມາປູກນີ້ອອກດີຢູ່ພີ່ນ້ອງ ເຂດນີ້ນະເນາະ ອອກພີ່ນ້ອງ. ແລ້ວພໍດີມາຮອດແຖວນີ້ເນາະ ມະເລັດພັນທີ່ເຮົາເອົາມາຫັ້ນມັນໝົດ ມັນບໍ່ພໍ ກະເລີຍມາຊື້ຢູ່ເຂດບ້ານນ້ຳຍາວນີ້ລະ. ຢູ່ເຂດບ້ານນ້ຳຍາວນີ້ຊື້ປະມານຫົກຖົງເນາະພີ່ນ້ອງ ມາໃສ່ບໍ່ອອກ ອອກກະອອກໜ້ອຍໆ ບາງອັນອອກ ບາງອັນບໍ່ອອກຊີ້ນະ. ນີ້ ບໍ່ຮູ້ວ່າເປັນນຳອີ່ຫຍັງ ເປັນນຳມະເລັດພັນມັນເກົ່າໂພດບໍ່ ຫຼືວ່າຈັ່ງໃດກະບໍ່ຮູ້ເນາະ. ນີ້ ຄືເຂດນີ້ນີ້ໃສ່ໝົດພີ່ນ້ອງ ແຕ່ວ່າມັນບໍ່ອອກ ບໍ່ອອກເລີຍນະ. ນີ້ ອັນນີ້ກະມີແຕ່ຂຸມວ່າງເປົ່າຢູ່ນີ້ເນາະ ແຕ່ບໍ່ມີຕົ້ນເຂົ້າໂພດ ບໍ່ມີຕົ້ນສາລີອອກເລີຍເນາະ ຄືຊື້ຖິ້ມເງິນລ້າໆນະເນາະ ຊື້ມະເລັດພັນ ໄອ້ທີ່ມາຊື້ຢູ່ພີ້ນະ ນະ ບໍ່ອອກເລີຍນີ້. ແລ້ວກະມີໄປອອກອີກທີຢູ່ກ້າພຸ້ນເນາະ ຢູ່ກ້າພຸ້ນນີ້ ຖ້າຈື່ບໍ່ຜິດນີ້ ອັນນັ້ນເປັນສາລີພື້ນບ້ານ ເປັນເຂົ້າໂພດພື້ນບ້ານເນາະ ຂອງທາງອີ່ແມ່ເອົາມາໃຫ້ປູກ ກະອອກໜ້ອຍໜຶ່ງ ແຕ່ວ່າເຂດອັນທີ່ມັນໂລ່ງໆນີ້ນະພີ່ນ້ອງເນາະ ເຂດທີ່ມັນໂລ່ງໆນະ ເປັນມະເລັດພັນທີ່ວ່າເຮົາຊື້ຢູ່ເຂດນີ້ແຫຼະ ມັນບໍ່ອອກນະພີ່ນ້ອງເນາະ. ນີ້ຄືເຂດນີ້ ນີ້ຄືໂລ່ງເລີຍພີ່ນ້ອງ. ດຽວຊິຖ່າຍໃຫ້ເຫັນມຸມກວ້າງໆເບິ່ງເນາະ. ບາງບ່ອນກໍອອກ ບາງບ່ອນກໍຄືບໍ່ອອກເລີຍນີ້. ເຂດນີ້ໄປນີ້ຄືແບບບໍ່ມີເລີຍພີ່ນ້ອງ ສາລີນະ ຊິມີອີກທີກໍທາງດ້ານນີ້ເນາະ ລະມາທາງນີ້ນີ້ຄືແບບບໍ່ມີເລີຍພີ່ນ້ອງ ມີກໍມີເລັກໆໜ້ອຍໆຫັ້ນນະເນາະ. ຄືເຮົາກະຄິດຢູ່ວ່າຊິເອົາຫຍັງມາລົງສ້ອມອັນນີ້ຕື່ມ ກະດຽວຊິຫາເປັນເມລັດພັນເຂົ້າໂພດນີ້ລະ ມາໃສ່ສ້ອມແຊມມັນຕື່ມພີ່ນ້ອງ ໃຫ້ມັນເຕັມເນື້ອທີ່ນີ້. ທຸກຄົນຄິດວ່າແນວໃດ ມັນຊິທັນກັນບໍ່ ຫຼືວ່າບໍ່ທັນເນາະ? ກະແນະນຳຄອມເມັນກັນເຂົ້າມາໄດ້ພີ່ນ້ອງເນາະ. ອັນໂຕໃດທີ່ບ່າວດຳອ່ານແລ້ວກະຖືກໃຈ ກະດຽວຊິນຳມາປັບປຸງປັບໃຊ້ເນາະ ຄືຈັ່ງເຮົາປູກຕົ້ນກ້ວຍຮອບລ່າສຸດເນາະ ກະດ້ວຍຄວາມທີ່ວ່າດິນຂອງເຮົາມັນຂ້ອນຂ້າງທີ່ຈະບໍ່ໂອເຄເນາະ ແລ້ວກະມີແມ່ເພິ່ນແນະນຳມາເນາະວ່າໃຫ້ເອົາຂີ້ແກບ ເອົາຂີ້ງົວມາຮອງເນາະ. ຄືຕອນນີ້ເຮົາຫາໄດ້ແຕ່ຂີ້ແກບພີ່ນ້ອງ ສ່ວນຂີ້ງົວນີ້ມັນຂ້ອນຂ້າງຫາຍາກລະດູນີ້ນະ ເພາະມັນເປັນລະດູທີ່ວ່າເຂົາເຈົ້າເຮັດໄຮ່ເຮັດນາຈັ່ງຊີ້ ແລ້ວກະໂຕງົວນີ້ເຂົາເຈົ້າເອົາມາປ່ອຍຄອກປ່ອຍນັ້ນໝົດນະ ມັນບໍ່ຄ່ອຍມີເນາະ ບໍ່ຄ່ອຍມີຂີ້ງົວ ເຂົາເຈົ້າເອົາມາປ່ອຍປາປ່ອຍນັ້ນນະ ກະຂ້ອນຂ້າງຍາກເນາະ ສຳລັບຂີ້ງົວ ເຮົາກະເລີຍໄດ້ມາແຕ່ຂີ້ແກບ ກະເອົາຂີ້ແກບມາປູຮອງກ່ອນເນາະ. ອັນນີ້ຄືອັນເປັນອັນທີ່ວ່າປຸກໃໝ່ເນາະ ແລ້ວກະອັນທາງນີ້ ທາງນີ້ນີ້ເປັນອັນທີ່ວ່າປູກຕັ້ງແຕ່ຊຸດກ່ອນລະເນາະ ກະເລີ່ມອອກໃບອອກນັ້ນລະພີ່ນ້ອງເອີຍ ນີ້ເນາະ ນີ້ ຕົ້ນນີ້ ແລ້ວກະຕົ້ນພຸ້ນເນາະ ປະມານສີ່ ຫ້າ ຫົກ ເຈັດຕົ້ນ ກໍຄືເລີ່ມຄືນລະນະ ເລີ່ມແຕກໃບແຕກນັ້ນລະເນາະ ແຕ່ມັນກະຍັງບໍ່ຄ່ອຍງາມປານໃດເທື່ອເນາະ ດ້ວຍຄວາມທີ່ວ່າດິນຂອງເຮົາ ໂອ້ ມັນຂ້ອນຂ້າງຈະໜັກໜາສາຫັດນະພີ່ນ້ອງເນາະ ແລ້ວກະເຮົາກໍບໍ່ໄດ້ເອົາມີຫຍັງມາຮອງເດ້ ດ້ວຍຄວາມທີ່ວ່າບໍ່ຮູ້ບໍ່ນັ້ນຫັ້ນແຫຼະເນາະພີ່ນ້ອງເນາະ ບໍ່ໄດ້ເອົາຂີ້ແກບ ບໍ່ໄດ້ເອົາຂີ້ງົວຂີ້ຄວາຍມາຮອງພື້ນເພື່ອປັບປຸງດິນມັນ ກໍເລີຍເນຍ ຂ້ອນຂ້າງຂຶ້ນຊ້າເດ້ ແຕ່ກະໂອເຄເນາະ ມັນຄືນແລ້ວກະໂອເຄຢູ່ພີ່ນ້ອງນີ້ເນາະ. ນີ້ຕົ້ນກ້ວຍກະເລີ່ມຄືນເລີ່ມຂຽວມາແລ້ວເນາະ ນີ້ ມີສິ່ງອັນທີ່ຄືນ ແລ້ວກະມີສິ່ງອັນທີ່ບໍ່ຄືນນຳນະພີ່ນ້ອງເນາະ ອັນທີ່ບໍ່ເຂົ້າຕານະເນາະ. ດຽວຊິພາໄປເບິ່ງພີ່ນ້ອງເອີຍ ພໍດີຊ່ວງກ່ອນໜ້ານີ້ຫັ້ນ ມັນມີນ້ຳຢູ່ເນາະ ມັນມີນ້ຳພໍສຳລັບຫົດ ຫົດອັນນີ້ນະ ຫົດສາລີ ຫົດເຂົ້າໂພດເຮົາ ແລ້ວກະຫົດໝາກແຕງເນາະ. ແຕ່ວ່າຕອນນີ້ນີ້ ນ້ຳຮອງໂຕນີ້ນີ້ມັນແຫ້ງໝົດແລ້ວເນາະພີ່ນ້ອງເນາະ. ຄວາມຈິງໂຕຫ້ວຍຫັ້ນຍັງມີຢູ່ ແຕ່ວ່າລະດູນີ້ແບບເປັນລະດູທີ່ເຂົາເຈົ້າເກັບກ່ຽວນະ ເຮົາບໍ່ສາມາດເອົານ້ຳມາໄດ້ ພຸ້ນລະ ໃຫ້ເພິ່ນແລ້ວເກັບກ່ຽວເຂົ້າພຸ້ນ ກໍຈຶ່ງຊິເອົາມາຕື່ມໄດ້ເນາະ. ນີ້ ແລ້ວກໍຫວ່າງກ່ອນນີ້ ເພາະວ່າເອົາໝາກນັດມາປູກເພີ່ມເນາະ ກໍມີໝາກນັດແດ່ ນີ້ ນ້ຳຮອງອັນນີ້ທີ່ເຮົາເຄີຍເອົານ້ຳຫົດ ຄືແຫ້ງໝົດເນາະ ກໍຕ້ອງໄດ້ລໍຖ້າພີ່ນ້ອງເນາະ ລໍຖ້າໃຫ້ເຂົ້າໃຫ້ນ້ຳທັງພີ້ລະແລ້ວເບິດພຸ້ນ ແລ້ວກໍເຮົາຈຶ່ງຊິເອົານ້ຳມາໄດ້ເນາະ. ຄັນເຮົາເອົານ້ຳມາຊ່ວງນີ້ກໍຄືແບບມັນຊິເຂົ້າໄປຖືກເຂົ້າໄຮ່ເຂົ້ານາເຂົາເຈົ້ານະເນາະ ເຮົາກໍເລີຍບໍ່ເອົາມາເນາະ. ນີ້ ໝາກແຕງພີ່ນ້ອງເນາະ ຄືໝາກແຕງນີ້ບໍ່ຄ່ອຍໂອເຄປານໃດພີ່ນ້ອງເນາະ ມັນບໍ່ມີນ້ຳຫົດນີ້ ແຫ້ງໆ ຫ່ຽວໆ ຈັ່ງຊີ້ໝົດເລີຍພີ່ນ້ອງ ນີ້ເນາະ. ນີ້ ຊິຕັກຢູ່ເຮືອນພຸ້ນມາຫົດທຸກອັນ ທຸກອັນນີ້ກໍແບບເຮົາກໍບໍ່ຄ່ອຍໄດ້ຢູ່ເປັນຫຼັກເປັນແຫຼ່ງນະພີ່ນ້ອງ ໄປໆ ມາໆ ໄປໆ ມາໆ ເນາະ. ກໍຄືມື້ນີ້ບ່າວດຳມາກໍມາປູກຕົ້ນກ້ວຍເນາະ ປູກຕົ້ນກ້ວຍ ແລ້ວກໍເອົານ້ຳມາຫົດຕົ້ນກ້ວຍນີ້ ດຳເທື່ອດຳທີນີ້ໄດ້ຢູ່ຫັ້ນນະເນາະ. ເຮົາກໍເຮັດເທົ່າທີ່ເຮົາເຮັດໄດ້ກ່ອນ. ອັນນີ້ກໍຄືເປັນຂີ້ແກບ ທີ່ເອົາມາປະໄວ້ເນາະ ກຽມຊິໃສ່ ກຽມຊິມາໃສ່ດິນເຮົານີ້ເນາະ ກະເອົາມາເທື່ອລະໜ້ອຍ ເທື່ອລະໜ້ອຍ ພີ່ນ້ອງ ຄ່ອຍເຮັດໄປທີລະຢ່າງ ທີລະຢ່າງເນາະ. ນີ້ລະ ກະປະມານນີ້ເນາະ ຮົ້ວສວນຂອງເຮົາ ຫຼັງຈາກຜ່ານໄປປະມານ 1-2 ອາທິດເນາະ ນ້ອງເນາະ ຢູ່ທາງຫຼັງສວນຂອງເຮົາເນາະ ຫຼັງຈາກຜ່ານໄປໜ້າຈະປະມານ 2-3 ອາທິດນີ້ແຫຼະເນາະ. ກະສາລີເລີ່ມອອກເລີ່ມນັ້ນແລ້ວ ແຕ່ມັນກະອອກບໍ່ໝົດເນາະ ອອກບາງສ່ວນ ເພາະເມລັດພັນຂອງເຮົານີ້ ໂອ້ ບໍ່ຄ່ອຍໂອເຄປານໃດເນາະ ພີ່ນ້ອງເນາະ. ອັນທີ່ເຮົາເອົາຢູ່ເມືອງມານີ້ກະໂອເຄຢູ່ເນາະ ເຫັນຂຽວເຫັນນັ້ນຂຶ້ນຢູ່ ແຕ່ວ່າບາງບ່ອນກະຄືແບບມັນບໍ່ອອກເນາະ ພີ່ນ້ອງເນາະ. ກະປະມານນີ້ ສຳລັບ EP ນີ້ກະມາອັບເດດເນາະ ຄ່າວໆ ສູ່ບັນດາໃຫ້ພີ່ນ້ອງຟັງເນາະ ເປັນໄລຍະ ເປັນໄລຍະ ກະດົນເຕີບບໍ່ໄດ້ອັບເດດຄ່າວໆສູ່ຟັງເນາະ. ກະສຳລັບ EP ນີ້ກະຂໍຕົວລາໄປແລ້ວເນາະ ບັນດາພໍ່ແມ່ພີ່ນ້ອງ ມີຄວາມຄິດຄວາມເຫັນ ມີຄຳຮູ້ດີໆແນວໃດກະແນະນຳພວກເຮົາເຂົ້າມາໄດ້ເນາະ ກ່ຽວກັບການເຮັດກະເສດ ເຮັດຮົ້ວເຮັດສວນ ອັນໃດດີ ອັນໃດເປັນປະໂຫຍດ ພວກເຮົາກະຊິນຳມາປັບປຸງປັບໃຊ້ເນາະ. ກະປະມານນີ້ ສຳລັບ EP ນີ້ກະຕ້ອງຂໍຂອບອົກຂອບໃຈບັນດາພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເນາະ ທີ່ວ່າຄອຍຕິດຕາມ ແລ້ວກະໃຫ້ກຳລັງໃຈພວກເຮົາ. ສຳລັບ EP ນີ້ຂໍຕົວລາໄປແລ້ວເດີພີ່ນ້ອງເດີ ສະບາຍດີ.